ໄປ ດຽວເລາະເບິ່ງເທື່ອນີ້ພີ່ນ້ອງ ອີກໜ້ອຍໜຶ່ງ ບ້ານຜາດ່າງ ເມືອງນາກາຍ ແຂວງຄຳມ່ວນເນາະ ກະເປັນບ້ານທີ່ງາມອີ່ຫຼີ. ເຮັດປີເຕີ ສວນເອົາໄປຫຍັງຫັ້ນນະ? ຮະ? ເອົາຝຸ່ນ. ມີຕົ້ນພ້າວຫຼາຍໆ ສູງໆ ແບບຊີ້ນີ້ ເປັນບ້ານເກົ່າແກ່ແນ່ນອນເນາະ. ສ່ວນຫຼາຍສານເຮັດສານນີ້ເອົາໄວ້ໄປຊ່ອຍດອງບໍ່? ເອີ ນັ້ນ ງາມຄືແມ່ ເປັນບໍ່ ອັນ ເປັນບໍ່ລູກສິດອ້າຍ? ສະບາຍດີ ນີ້ຊື່ຫຍັງ? ຊື່ຫຍັງລູກ? ຊື່ຕຸ່ມ. ຕຸ່ມ. ຕຸ່ມ. ຕຸ່ມ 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 ຕຸ່ມ. ໂຕນະ ເອົາ ຕອນນີ້ກຳລັງຄຶກຄື້ນຂະໜາດພີ່ນ້ອງ ໄປກັນເດີ. ກຳລັງເດີນທາງໄປບ້ານຜາດ່າງຕໍ່ພີ່ນ້ອງ ຫຼັງຈາກທີ່ມາຢູ່ບ້ານໂພນບົກ ສອງ EP ເລີຍເນາະ ຢູ່ຈຸດນັ້ນ. ຕອນນີ້ພວກເຮົາຄິດວ່າຈະໄປຜາດ່າງຊະກ່ອນເນາະ ເພາະວ່າບ້ານຜາດ່າງ ບ່າວແສນຄຳຍັງບໍ່ທັນໄດ້ໄປຣີວິວ ຫຼືວ່າໄປນຳສະເໜີຈັກເທື່ອເນາະ. ຕອນນີ້ກະເວລາ 4 ໂມງກວ່າໆແລ້ວ ດຽວເຮົາເດີນທາງໄປຮອດພຸ້ນກະໜ້າຈະປະມານ 4 ໂມງເຄິ່ງ ຫຼື 5 ໂມງແລງປະມານນີ້ ກໍພໍດີງາມເນາະພີ່ນ້ອງ ພໍດີງາມເລີຍຄັບ. ແຕ່ວ່າແສງນີ້ມັນຊິຢາກຕົກຫຼາຍແລ້ວເນາະ ເພາະວ່າບ້ານເຂົາເຈົ້າມັນໃກ້ຜາ ກໍເລີຍເຮັດໃຫ້ແສງຕາເວັນອາດຈະເບິດໄວ. ໄປ ທີມງານຂອງເຮົາກຳລັງເດີນທາງ ສີ່ຄົນພີ່ນ້ອງ ສີ່ສະຫາຍ. ມື້ນີ້ອ້າຍມາສີ່ຄົນ. ທຳມະຊາດງາມຂະໜາດເລີຍ ອັນແຖວນີ້ນີ້. ຢູ່ພູຜາປ່າໄມ້ສວຍງາມແຮງ. ຢູ່ໃກ້ວັດ ໄປວັດເລີຍ. ບ້ານຜາດ່າງ ຮອດແລ້ວພີ່ນ້ອງ. ບ້ານຜາດ່າງນີ້ຄືເປັນບ້ານດຽວທີ່ເຂົາເຈົ້າຢູ່ແບບເອກະລາດບໍ່ລວມໃຜເນາະ ບ້ານນີ້. ຈອດແຖວນີ້ແຫຼະ. ໂອ້ ມີແຕ່ຄົນງາມໆເວີຍ. ໂອ້ ຖາມແດ່ຜູ້ສາວ ສາວອັນນີ້ຢູ່ໃສ ສາວອັນນີ້ຮະ? ນີ້ຖາມແດ່ ສົງໄສອັນລູກຫຼານເຈົ້ານີ້ແຫຼະ. ເບິ່ງກັນເດີ ສາວນາງ ນາງ ຢູ່ໃກ້ວັດລາວ ລາວບໍ່ມີຮູບ. ຢູ່ໄກວັດໄປບໍ່? ໄກກົກໂພ ໄກກົກໂພໄປ. ຢູ່ວັດນີ້ຫວາ? ໄກກົກໂພ ໄກວັດ ໄກວັດອີກເນາະ. ເບິ່ງເດີ ມັນສັນຍານບໍ່ຢາກອັນນັ້ນເນາະ. ກາຍວັດນີ້ໄປເນາະ. ຂອບໃຈເດີ. ໂອ້ ຮ້ານຂາຍເຄື່ອງນີ້ ເຄີຍມາກິນເບຍຫຼາຍເທື່ອຢູ່ຮ້ານນີ້ ແຕະ ແຕະເລີຍ. ເນາະ ນີ້ຮອດວັດແລ້ວພີ່ນ້ອງ. ໄປບໍ່ແກ້ວຫຼອນ ຕາມຫາສາວຜາລ່າງ. ນຳຫາສາວຜາລ່າງກ່ອນ. ນີ້ພີ່ນ້ອງ ບັນຍາກາດຢູ່ບ້ານຜາດ່າງ. ຊື່ຄຳວ່າບ້ານຜາດ່າງນີ້ກະ ເນື່ອງຈາກວ່າບ້ານເພິ່ນນີ້ມັນຈະມີຜາດ່າງໆນີ້ເນາະ ແລະມີຜູ້ເຖົ້າຜູ້ແກ່ລຸ້ນປູ່ຍ່າຕານາຍເພິ່ນມາຕັ້ງບ້ານຢູ່ນີ້ ກໍເລີຍໃສ່ຊື່ວ່າຜາດ່າງເນາະ. ໂອ້ ຢູ່ຈຸດນີ້ມີສິມເກົ່າເລີຍພີ່ນ້ອງເອີຍ. ດຽວເຮົາຈຶ່ງພາເຂົ້າເບິ່ງເນາະ ມີສິມເກົ່າ. ເດ້ ສິມເກົ່າ ໂຕຫຼັງຂາວໆ. ວັດນີ້ເປັນວັດເກົ່າແກ່ເດ້ເນາະ. ແມ່ນໆ. ໂອ້ ດຽວເຂົ້າເບິ່ງກ່ອນໜ້ອຍໜຶ່ງ ເຂົ້າເບິ່ງກ່ອນ. ບ້ານຜາດ່າງ ບ້ານນີ້ເປັນບ້ານດັ້ງເດີມ ແລ້ວກະມີຕົ້ນພ້າວຫຼາຍໆ ບ້ານນີ້ນະ ມີຕົ້ນພ້າວຫຼາຍແຮງເນາະ. ດຽວໃຫ້ບ່າວແກ້ວອຸດອນພາເຂົ້າເບິ່ງສິມເກົ່າພີ່ນ້ອງ. ວັດນີ້ຊິເປັນວັດເກົ່າແກ່ ມີສິມມີຫຍັງເກົ່າໆເລີຍເດ້. ວັດເກົ່າວັດແກ່ເລີຍ. ນີ້ມີໂປ່ງ ມີໂປ່ງໄມ້ອີກ ກອງນະ ກອງໜັງແມ່ນບໍ່? ນີ້ໂປ່ງນີ້ເປັນໄມ້ ໂປ່ງນີ້ ເຈົ້າວ່າໂປ່ງນີ້ມັນແຕ່ປີໃດນີ້ ເພິ່ນໃສ່ຕຳ ເບິ່ງດູ ຕຳຈົນຫ້ຽນສ່ຳນີ້ນີ້ ບໍ່ແມ່ນທຳມະດາເດ້ນີ້ ນີ້ ໂປ່ງເພິ່ນເອີ້ນ ໂປ່ງນີ້ເພິ່ນໃຊ້ຕີຍາມທີ່ມີເຫດທີ່ຈຳເປັນ ຫຼືວ່າກ່ອນ ອາດຈະຕີຕອນ 6 ໂມງເຊົ້າກັບ 6 ໂມງແລງ. ໂຕນີ້ບໍ່ ອັນສິມເກົ່າຮະ? ແຕ່ດົນ ແຕ່ວ່າປະມານນີ້ກໍເລີຍລະ ນີ້ກໍໄດ້ ຫຼາຍປີຢູ່ນີ້. ໂອ້ ແຕ່ກ່ອນກໍເປັນສິມໄມ້ເນາະ ຢູ່ແຖວນີ້ ມັນກໍສ້າງຕາມງົບປະມານພີ່ນ້ອງ. ຢູ່ເຂດນີ້ມີສອງບ່ອນ. ນີ້ກັບຂັນແກ້ວ ຂັນແກ້ວ ຂັນແກ້ວກັບບ້ານຜາດ່າງນີ້ເນາະ. ໂອ້ ຖືວ່າສາສະໜາພຸດນີ້ເຂົ້າມາເຫິງເດ້. ເຫັນບໍ່ ແອວສິມນີ້ດັ້ງເດີມອີ່ຫຼີເນາະ. ຂະໜາດໄມ້ແຄນນີ້ ໄມ້ແຄນບໍ່ນີ້? ໄຂເບິ່ງ ໂອ້ ແບບເພິ່ນອະນຸລັກໄວ້ຊື່ໆເນາະ. ເພິ່ນອະນຸລັກໄວ້ ເອົາ ລູກຫຼານຂຶ້ນມາເບິ່ງເດີ ຢ່າໃຫ້ບາບໃຫ້ເວນ. ເປັນສິມໄມ້ພີ່ນ້ອງ ແຕ່ວ່າຖານນີ້ເປັນຖານດິນເນາະ ເປັນຖານດິນ ແຕ່ກໍສູງສົມຄວນເລີຍເດ້. ໂອ້ ສູງປະມານແມັດ 50 ພຸ້ນແຫຼະ ຄວາມສູງນີ້. ໂອ້ ມີຍາຄູຢູ່ບໍ່ວັດນີ້? ຮະ? ໜ້າຈະແບບອອກພັນສາເລີຍເນາະ. ຄັນຮອດຍາມເຂົ້າພັນສານີ້ ເພິ່ນຈະມາຈຳ ເພິ່ນຈະມາຈຳພັນສາ. ຍາມອັນເຂົ້າພັນສາກໍຊິມີຢູ່ ຍາຄູມາຈຳພັນສາ ແຕ່ອອກພັນສາແລ້ວກໍຊິຍາກ ບໍ່ມີຍາຄູມາຈຳເນາະ. ຄືວັດບ້ານນາຕານຄືກັນ ນີ້ຄືວັດເກົ່າແກ່. ຖ້າຫັ້ນກໍໄດ້ ໄປຖ້າລົດ ອ້າຍຊິເຂົ້ານີ້. ເອົາ ພີ່ນ້ອງ ເຮົາຊິພາເລາະເບິ່ງບ້ານຜາດ່າງຈັກໜ້ອຍໜຶ່ງ ເຊິ່ງບ້ານຜາດ່າງນີ້ເປັນບ້ານທີ່ດັ້ງເດີມອີ່ຫຼີໃດ໋ ແລ້ວກະມີທຳມະຊາດທີ່ສວຍງາມອີ່ຫຼີເນາະ ໂດຍສະເພາະວິວບ້ານນີ້. ບ່າວຕຽງຄຳກໍເຄີຍມາຫຼາຍເທື່ອຢູ່ບ້ານນີ້ ແຕ່ຕອນນີ້ຍັງບໍ່ທັນໄດ້ ດົນແລ້ວເນາະ ບໍ່ໄດ້ອອກຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ. ສຳລັບບ້ານຜາດ່າງ ເປັນບ້ານທີ່ງາມ ແລ້ວກະມີຕົ້ນພ້າວຫຼາຍອີ່ຫຼີພີ້. ເບິ່ງເພິ່ນລ້ຽງຄວາຍ ເພິ່ນມັດຄວາຍໄວ້ຢູ່ກ້ອງລ່າງພຸ້ນ. ສະບາຍດີ. ໂອ້ ກຳລັງເຮັດອະເລີນີ້ ຜ່າໝາກກະບົກເນາະ. ຂາຍບໍ່? ຜ່າຂາຍບໍ່? ໂລເທົ່າເລີລະ? ໂລ 20,000. ໂອ້ ໂລ 20,000 ແຕ່ຢູ່ພີ້ນະ. ບັດຢູ່ແຖວອັນນັ້ນ ໂລ 18 ເນາະ. ນີ້ໂລ 20,000 ຫຼາຍ. ໂອ້ ໂລ 20,000 ລະ. ນະ ໄປເກັບຢູ່ກະເລີ? ຢູ່ນາ. ຢູ່ກາງນາ. ມັນຫຼົ່ນລົງເນາະ ມັນຫຼົ່ນລົງ. ຍາມເຮົາໄປເກັບມັນຫຼົ່ນລົງ. ໄດ້ເປັນສອງສາມເປົາ. ໂດຍ ໂດຍ ໂດຍ. ມາຂາຍ ມາຄ້າຂາຍ. ເອົາ ດຽວເລາະເບິ່ງບ້ານກ່ອນ. ຂອບໃຈ. ເບິ່ງເພິ່ນ ຄວາຍເພິ່ນ ພີ່ນ້ອງ ເພິ່ນກະມັດໄວ້ຢູ່ກ້ອງລ່າງເລີຍເນາະ. ບໍ່ໄດ້ແຍກເນາະ ບໍ່ໄດ້ແຍກອັນອອກມັດຢູ່ຄອກຕ່າງຫາກເນາະ. ບໍ່ ຢູ່ຕາລ່າງ ຢູ່ກ້ອງລ່າງເລີຍ ອາໄສໄດ້ຂີ້ມັນພ້ອມ. ອາໄສຂີ້ມັນພ້ອມ. ຈຸໜຶ່ງຖ້າໄດ້ມາຢູ່ປ່າ. ໂອ້ ຍັງຫຼາຍຢູ່ເນາະ. ເຈົ້າ ເຈົ້າ ເຈົ້າ. ຈັກໂຕ? ເຈັດໂຕ. ເຈົ້າ ມາທີ່ນີ້ 10 ໂຕ. ຍັງເຈັດໂຕ. ໄປ ດຽວເລາະເບິ່ງເທື່ອນີ້ພີ່ນ້ອງ ອີກໜ້ອຍໜຶ່ງ. ບ້ານຜາດ່າງ ເມືອງນາກາຍ ແຂວງຄຳມ່ວນເນາະ ກະເປັນບ້ານທີ່ງາມອີ່ຫຼີ. ເຮັດປີເຕີ ສວນເອົາໄປຫຍັງຫັ້ນນະ? ຮະ? ຝຸ່ນ ເອົາຝຸ່ນ ເອົາໄປໃສ່ຜັກເນາະ. ອໍ ໝາກກະບົກນີ້ເຮືອນໃດກໍມີໄດ໋ ເຕັມເບິດເລີຍ ເບິ່ງແມ ມີແຕ່ໝາກກະບົກ ເຂົາເຈົ້າຜ່າຂາຍ ຢູ່ແຖວນີ້ເຂົາເຈົ້າຜ່າໝາກກະບົກຂາຍ ພີ້ ຢູ່ເຮືອນຫຼັງນີ້ອີກ. ໂອ້ ບ່ອນຄົກມອງຕຳເຂົ້າຫາຍັງຢູ່ບໍ່? ເຮືອນບ່ອນມີຄົກມອງຫັ້ນນະ ເຂົາເຈົ້າມ້າງລະ. ຄົກຢຽບເອົາຫາ ເບິດລະ ມ້າງລະເນາະ. ມາປີນັ້ນຫາຍັງຫຼັງດຽວ ບັດນີ້ ເຮືອນອັນນີ້ແຫຼະນີ້ ເຮືອນນີ້ແຫຼະເນາະ. ນີ້ຫຼັກຫຍັງນີ້ ຫຼັກມັນເລີຍ. ຫຼັກຄົກມອງ ຍັງແຕ່ຫຼັກ ຄົກເອົາອອກຮຽບຮ້ອຍ. ອອກແລ້ວ ໂອ້ຍ ໄດ້ນີ້ມານີ້ ກັນບໍ່ນັ້ນ ບັດໄດ້ລົດໄຖບັດຈອດຍາກ. ກໍເລີຍເອົາອອກເນາະ. ມັນກໍຊິເວົ້າແລ້ວ ມັນກໍໄປຕາມຍຸກຕາມສະໄໝ ຕາມຍຸກຕາມສະໄໝ ແມ່ນໆໆ ມັນກໍຍັງອັນນັ້ນຢູ່ດອກ ຍັງບໍ່ໄດ້ຈະເລີນແຮງດອກ. ເອົາ ຂອບໃຈ. ມີຈັກຫຼັງຄາເຮືອນກໍບ້ານເຮົານີ້? 70 ປາຍບໍ່? ອໍ 70 ປາຍເນາະ. ແມ່ນແຫຼະ 70 ປາຍຄອບຄົວ. ກໍລຸ້ນເກົ່າບໍ່ຫຼາຍເນາະ ແຕ່ກ່ອນກໍ 50 60. ໄດ້ ຂອບໃຈ. ແມ່ນໆ ຕອນເຮົາມາແທກທາງນີ້ນະ ປີນະ 50 ປາຍນະ. ແມ່ນ ຕອນນັ້ນບໍ່ຕຽງຄຳກໍມາ ພີ່ນ້ອງເອີຍ ມາອັນວັດແທກ ມາວັດແທກເສັ້ນທາງຕົວນີ້ແຫຼະ ຕັດແລວທາງໃຫ້ເພິ່ນ. ແລ້ວກໍໄປກິນເຫຼົ້າໄຫຢູ່ເຮືອນໃຜເກາະ ເຮືອນອ້າຍໃຈບໍ ຕອນນະ. ແມ່ນໆໆ ໄປກິນເຫຼົ້າໄຫເຮືອນເພິ່ນເດ້. ໄປ ດຽວເລາະເບິ່ງອີກພີ່ນ້ອງ. ແລວທາງນີ້ກະ ບໍ່ຕຽງກະເຄີຍມີສ່ວນຮ່ວມໃນການວັດແທກ ແລ້ວກະໃນການອັນນ່າ ອອກເຫື່ອເທແຮງ ວັດແທກເສັ້ນທາງຕົວນີ້ຢູ່ເນາະ. ໂອ້ ເລາະເບິ່ງບ້ານເຮືອນເພິ່ນ. ນີ້ຄືບ້ານຜາດ່າງ. ເຮືອນເພິ່ນກໍຖືວ່າໄດ້ຮັບການພັດທະນາຫຼາຍຂຶ້ນແຫຼະ ຕັ້ງແຕ່ມີເສັ້ນທາງຊອຍເຂົ້າບ້ານ ເຂົາເຈົ້າກໍໄປມາຫາສູ່ກັນງ່າຍໆເລີຍ. ຜູ້ໃດມີລົດໄຖມີຫຍັງກະ ອ້າວ ໄປດຶງຂາມັນໄວ້ຫຍັງບາດ. ໂອ້ ບໍ່ ໄປຊ້ອນບໍ່? ຊ້ອນໄປຫຍັງຕົວປາ ເບິ່ງແດ່ດູ ໜ້ອຍໜຶ່ງ. ໂອ້ ອີຫວກ ປາໂຕ ເວົ້າບໍ່ໄດ້ ຊ່ຳນີ້ຕິບໍ່ໄດ້. ອໍ ລາວຂີ້ຕົວະ ລາວໄດ້ບັກຫຼາຍໆ. ມາເອົາໂລດ ເອົາຖ້ວຍມາເອົາເລີຍ. ເຫັນບໍ່ ເຮົາມີຫຼັກຖານນະ. ເວົ້າບໍ່ໄດ້ ໄປຮອດລູກບໍ່ມີລະ ຮອດມາຮອດລະພາໄດ້. ແມ່ນບໍ່? ແມ່ນຄວາມເຮົາບໍ່? ແມ່ນຫັ້ນແຫຼະ. ເນາະ ເຮົາບອກເອົາຖ້ວຍມາໃສ່ເລີຍ. ຕົວະກັນ ນັ້ນ. ຕົວະບໍ່ຕຽງບໍ່ໄດ້ ບໍ່ຕຽງເບິ່ງອີ່ຫຼີໄດ້. ໄປພີ່ນ້ອງ ດຽວເລາະເບິ່ງບ້ານເພິ່ນອີກ ວິຖີຊີວິດການຫາຢູ່ຫາກິນຂອງເພິ່ນກໍຫາກິນຕາມທຳມະຊາດເນາະ. ຫາຊ້ອນຫາຫຍັງ. ໂອ້ ລູກອີ່ຫຼຸມບ່ອນເພິ່ນໄປເມື່ອກີ້ນີ້ ຊ້ອນມາເມື່ອກີ້ນີ້ແຊບເດ້ພີ່ນ້ອງ ເຮັດໝົກ ໝົກກິນແຊບແຮງ. ໄປເລາະເບິ່ງທາງນີ້ຕື່ມ ບ້ານເຮືອນ. ສະບາຍດີ ສະບາຍດີ ແນ່ ເກັ່ງຫຼາຍ. ໄປ ດຽວເລາະເບິ່ງບ້ານເຮືອນເພິ່ນໜ້ອຍໜຶ່ງ. ຄືດົນແລ້ວພີ່ນ້ອງເອີຍ ບໍ່ໄດ້ມາບ້ານຜາດ່າງນີ້ກະດົນແຮງອີ່ຫຼີເນາະ ຕັ້ງແຕ່ໜ້າຈະເກືອບປີສອງປີທີ່ບ່າວຕຽງບໍ່ໄດ້ມາ. ຈຸດນີ້ງາມເດ້ພີ່ນ້ອງ ມີຕົ້ນພ້າວຕົ້ນຫຍັງ. ເຮົາສັງເກດໂລດວ່າຖ້າບ້ານໃດທີ່ມີຕົ້ນພ້າວຫຼາຍໆ ສູງໆ ແບບຊີ້ນີ້ ເປັນບ້ານເກົ່າແກ່ແນ່ນອນເນາະ. ເຮົາສັງເກດຕາມຄວາມສູງຂອງຕົ້ນພ້າວ ເພາະວ່າໃນເມື່ອກ່ອນນີ້ ການປູກຕົ້ນພ້າວ ການປູກຕົ້ນພ້າວນີ້ແມ່ນຢາກວ່າໄລ່ເລ່ຍກັບການຕັ້ງບ້ານເນາະ. ຄັນປູກຕາມຫຼັງກະຊິປີສອງປີນີ້ແຫຼະເນາະ. ຕາມຂໍ້ມູນຫຼາຍໆທ່ານເວົ້າໃຫ້ຟັງວ່າ ຢາກຮູ້ວ່າອາຍຸບ້ານນີ້ຫຼາຍປານໃດ ຄືນັບຂໍ້ ມັນເປັນຂໍ້ ຂັ້ນເປັນຂັ້ນຂອງຕົ້ນພ້າວນີ້ນະ. ຈຸດນີ້ລະຕົ້ນພ້າວຫຼາຍ ໜ້າຈະເປັນບ້ານເດີມແມ່ນຕັ້ງຢູ່ຈຸດນີ້ ຢູ່ຈຸດນີ້ເນາະ. ງາມແຮງພີ່ນ້ອງ ແນມອອກໄປທາງນີ້ນີ້ ງາມແຮງ. ວິວທາງນັ້ນຈະເປັນຜາ ແລ້ວກໍມີຕົ້ນພ້າວຫຼາຍ. ຈຸດນີ້ຈະມີຕົ້ນພ້າວຫຼາຍກວ່າໝູ່ເລີຍ. ຈຸດນີ້ງາມ ງາມ ງາມ ຈຸດນີ້ງາມແຮງ. ໂອ້ ປູກຜັກບໍ່ນີ້? ອໍ ມີແຕ່ສວນເນາະ. ໃຊ້ນ້ຳຫຍັງຫົດນີ້? ນ້ຳສ້າງບໍ່? ໃສ່ນ້ຳສ້າງເອົາ. ປູກອີ່ຫຍັງແດ່? ປູກໝາກເຜັດເນາະ. ອັນເປັນຂຸມນີ້ ໝາກເຜັດ ໝາກເຂືອ ໝາກແຕງນຳ ຜັກຫອມ. ອັນນີ້ຫອມບົ່ວນີ້ເນາະ. ປູກຫຼາຍປານນີ້ເອົາໄວ້ຂາຍບໍ່? ໄວ້ກິນ ບໍ່? ໄວ້ກິນ. ປ້າ ກິນກະດາກະດໍແທ້ ກິນຈົນສວນບັກໂຍໂຍ່ໜຶ່ງ. ບ້ານນອກນີ້ຊັ້ນນະ ເພິ່ນກໍເພິ່ນເຮັດແຫຼະ. ໃຜກໍເຮັດ ແລ້ວກໍເອົາໄວ້ແບບປູກເອົາຫົວມັນເນາະ ເອົາຫົວມັນໄວ້ກິນແບບເບິດປີຈັ່ງຊີ້ນະ. 3 ເດືອນກໍໄດ້ກົ້ນແລ້ວພີ່ນ້ອງ. ໃບມັນກໍກິນໃນຊ່ວງທີ່ມັນຍັງອ່ອນ ມັນແກ່ໄປແລ້ວ ແລ້ວກໍຖືວ່າຈົ່ງຫົວມັນໄວ້ກິນ. ເອົາ ຂອບໃຈເດີ. ໂອ້ ໝັ້ນອີ່ຫຼີ ສອງຜົວເມຍເຮົານີ້. ມີລູກຢູ່ເຫາະ? ມີລູກສອງຄົນ. ລູກສອງຄົນ. ເຮືອນ ໂອ້ຍ ເຮືອນຫຼັງນີ້ອະ? ບໍ່ ເຮືອນຫຼັງນັ້ນ. ຕົ້ນພ້າວຫຼາຍເນາະ ຈຸດນີ້ເນາະ. ມັນເປັນບ້ານເກົ່າບໍ່ຈຸດນີ້? ເປັນບ້ານຕັ້ງແຕ່ທຳອິດເລີຍເນາະ ຈຸດນີ້ແນ່. ບ່າວຕຽງຄຳກໍຄິດຢູ່ ເພາະວ່າຈຸດໃດທີ່ມີຕົ້ນພ້າວ ມີເຄື່ອງປູກຂອງຝັງຫຼາຍ ແມ່ນບ້ານທີ່ເຂົາເຈົ້າປຸກແລກໆ. ຈຸດທີ່ຕົ້ນໄມ້ອາດຈະອ່ອນໆ ນ້ອຍໆ ແບບຊີ້ນະ ກໍຊິແມ່ນບ້ານທີ່ເຂົາເຈົ້າຂະຫຍາຍບ້ານໃໝ່ ຂະຫຍາຍອອກ ແບບປະຊາກອນເຂົາເຈົ້າຫຼາຍຂຶ້ນ ເຂົາເຈົ້າກໍຂະຫຍາຍບ້ານຫັ້ນນະ. ຂອບໃຈເດີ. ທາງນີ້ມີແຕ່ໝາກກະບົກເນາະ ໝາກກະບົກເຕັມບ້ານເຕັມເມືອງເລີຍ. ຢູ່ໃສກໍຜ່າແຕ່ໝາກກະບົກ ບ້ານໃດກໍຜ່າໝາກກະບົກ. ໂອ້ຍ ອັນນີ້ຄືບໍ່ຜ່າຊ່ອຍແມ່ເຮີ້ຍ. ລູກຈັກຄົນນີ້? ສາມ. ສາມຄົນ. ຢູ່ນຳກັນສີ່ຄົນບໍ່ ເຮືອນຫຼັງນີ້? ຫ້າ. ຫ້າຄົນ. ເອົາ ລູກສາມຄົນ ພວກນີ້ ລູກສາມຄົນ ພໍ່ກັບແມ່ແດ່ ກໍພໍດີເປັນຫ້າຄົນເນາະ. ໄປເລາະຕໍ່ບ້ານເດີມພີ່ນ້ອງ. ຈຸດນີ້ເປັນບ້ານເດີມ ບ້ານດັ້ງບ້ານເດີມແທ້ໆລະ. ຈຸດທີ່ມີຕົ້ນພ້າວ ຈຸດທີ່ມີຕົ້ນພ້າວນີ້ກໍແມ່ນລະເນາະ. ໂອ້ ຄັກໆໆ ບ້ານຈຸດນີ້ນີ້ຄັກແຮງ. ສຸດຍອດເລີຍ ກັບວິວທຳມະຊາດ ຕົ້ນພ້າວກັບເຮືອນທີ່ຍັງດັ້ງເດີມ. ບັນຍາກາດພີ່ນ້ອງເອີຍ ສວຍງາມແຮງ. ຄັກສຸດນີ້ ວິວທາງນີ້. ໂອ້ຍ ອອນຊອນ ຄັກແຮງພີ່ນ້ອງ. ດຽວຕາມຫາທີມງານ ກໍມີ ພໍດີມີນ້ອງສາວຜູ້ໜຶ່ງທີ່ເພິ່ນທັກມາຫາບ່າວຕຽງວ່າ ມາຫາແດ່ເນາະ ກາຍໄປກາຍມາທາງຜາດ່າງ ກະມາແວະເຮືອນນ້ອງແດ່ ເພິ່ນວ່າຊີ້ນະ. ພໍດີກໍເລີຍຊິ ບໍ່ຮູ້ວ່າທີມງານໄປຮອດໃສລະ. ດຽວຕາມຫາທີມງານກ່ອນພີ່ນ້ອງ ຕາມຫານ້ອງສາວຜູ້ໜຶ່ງທີ່ເພິ່ນທັກມາຫາເຮົາ ເພິ່ນໜ້າຈະຊື່ສາວນາງປະມານນີ້ແຫຼະ. ຄອກງົວຄອກຄວາຍ. ໂອ້ ເຮືອນຫຼັງນີ້ກໍຄັກເນາະ ມາຢູ່ປ່າ ຢູ່ແຈປ່າເລີຍ. ຄືບໍ່ເຫັນທີມງານເລີຍເນາະ ໄປຢູ່ທາງໃດເບິດ? ທາງນີ້ຕ່ອຍກະບົກ ຜູ້ສາວກໍໜີແລ້ວ. ເອົາ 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 ໄປແລ້ວ. ດຽວເຮົາມາເບິ່ງເພິ່ນສານສາດເຕີຍ. ສະບາຍດີແມ່. ໂອ້ ກຳລັງສານສາດເຕີຍເນາະ. ວ້າຍ ສາດເຕີຍນີ້ສານໃຊ້ບໍ່ນີ້? ເບິ່ງກ່ອນ ຂຶ້ນ ຂໍອະນຸຍາດຂຶ້ນເບິ່ງໜ່ອຍເດີ. ເຕີຍເນາະ. ເຮົາເອົານີ້ລະ. ສ່ວນຫຼາຍສານເຮັດສານນີ້ເອົາໄວ້ໄປຊ່ອຍດອງບໍ່? ນັ້ນລະບໍ່? ເຮັດວຽກເຮັດການ ເນາະ ວຽກ ຊ່ອຍວຽກຊ່ອຍການ ວຽກດອງ ວຽກຫຍັງເນາະ. ແລ້ວກະປູນຳເນາະ ປູໄຊນຳ ເພາະວ່າເຕີຍກະຊິເປັນວັດຖຸດິບທີ່ຫາໄດ້ງ່າຍຢູ່ໃນຂົງເຂດນີ້ ກະຊິຫາຍາກເຕີບແລ້ວເນາະ ຊ່ວງນີ້ເນາະ ໄປໄກເຕີບແລ້ວ ແຕ່ວ່າ ບໍ່ໄກປານໃດເດ້ ບໍ່ໄກປານໃດເນາະ. ແຖມບ້ານ ຫຼາຍຢູ່ເນາະ ບ້ານເຮົາເນາະ. ຫຼາຍເດ້ ນີ້ກໍເພິ່ນເຮັດໄຮ່ເຮັດສວນນະ ນີ້ກໍອັນມັນປົ່ງເມີນະ. ເກົ່າແລ້ວມັນໝົດລະ. ຄືຍັງໃຊ້ແບບສາດລຸ້ນເກົ່າດັ້ງເດີມຢູ່ ຍັງເອົາໃບເຕີຍມາລີດ ມາເອົາໜາມອອກ ແລ້ວກະສານເພື່ອປູໃຊ້ເອງ ແລ້ວກະເອົາໄວ້ຊ່ອຍແກ້ວຊ່ອຍດອງ. ຊ່ອຍດອງລູກຫຼານບໍ່? ຊ່ອຍດອງລູກຫຼານ. ມັນນຸ້ມໄດ໋ພີ່ນ້ອງ ສາດເຕີຍນີ້ມັນນຸ້ມ ຖ້າມັນບໍ່ຖືກນ້ຳ ຖ້າມັນບໍ່ຖືກນ້ຳນີ້ກຸ້ມເຫິງຢູ່ເນາະແມ່ເນາະ. ເຫຼືອເຈັບເຫຼືອປວດນີ້ແຫຼະ. ນະ ແຂງຂາເຮົາເຮັດ. ໂດຍ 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 ເອົາ ໄປກ່ອນເດີແມ່ເດີ. ລູກ ໂດຍ ໂດຍ ໄປ ດຽວເຮົາເລາະເບິ່ງທາງນີ້ແດ່ຈັກໜ້ອຍໜຶ່ງ ດົນແລ້ວບໍ່ໄດ້ມາບ້ານຜາດ່າງ ດົນເຕີບບໍ່ໄດ້ມາ. ຜູ້ໃດຊື່ສາວນາງ? ຮະ? ໃຜຊື່ສາວນາງ? ອັນບອກໃຫ້ອ້າຍມາຫາຫາ ຜູ້ໃດບອກໃຫ້ອ້າຍມາຫາ? ເຈົ້າແມ່ນບໍ່? ຮະ? ແມ່ນບໍ່? ແມ່ນ ໆ ນັ້ນ ເຫັນບໍ່? ໂອ້ ສົມລາວ ສົມລາວອັນຢາກໃຫ້ບ່າວຕຽງມາອີ່ຫຼີເດ້. ຜູ້ຈົບຜູ້ງາມອີ່ຫຼີ. ຮຽນຢູ່ຫ້ອງໃດລະລະ? ມາອີກແລ້ວ ໄປ ມ.4. ແມ່ນ ພານີ້ລະລູກ. ໂອ້ ໃສຜູ້ນັ້ນນະ ມາໄດ້ໄໝ? ນ້ອງເຈົ້າບໍ່? ໝູ່ບໍ່? ໝູ່ບໍ່? ລູກຂ້ອຍບໍ່? ລູກເຈົ້ານະໃດ? ສາວ. ໂອ້ ລູກສາວເຈົ້າງາມແທ້. ງາມ ງາມຄືແມ່. ເປັນບໍ່ ອັນ ເປັນບໍ່ລູກສິດອ້າຍ? ສະບາຍດີ ນີ້ຊື່ຫຍັງ? ຊື່ຫຍັງລູກ? ຊື່ຕຸ່ມ. ຕຸ່ມ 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 ຕຸ່ມ. ປຽບສະເໝືອນສຽງກອງເນາະ. ສຽງກອງ. ນ້ອງນາງ ນ້ອງນາງຮຽນຢູ່ຫ້ອງໃດກໍ? ມ.4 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 ເບິດເລີຍ. ໂອ້ ສາວຜາດ່າງໄປຮຽນ ມ.4 ຊິ ໄປຮຽນຢູ່ນາຕານເນາະ. ຄັນຊິວ່າແລ້ວກະຊ້ຳໆກັນກັບເຂົາໜອງຂັນເນາະ. ໄປຮຽນຢູ່ພຸ້ນຫວາ? ບໍ່ ຢູ່ບ້ານ. ຮຽນຢູ່ບ້ານນີ້. ນັກຮຽນຫຼາຍບໍ່? ມ.1 ຮອດ ມ.4 ບ້ານ. ຫຼາຍບໍ່? ນັກຮຽນຫຼາຍບໍ່? ກໍຫຼາຍ. ຫຼາຍເນາະ. ອ້າຍຄູ່ຂອງນ້ອງຫຼໍ່ຫຼາຍ ແຕ່ເສຍດາຍລາວເປັນຄົນໃຈດີ ແມ່ນບໍ່? ແມ່ນຜູ້ບ່າວເຫັນຕິ. ບ່າວຍັງຮຽນຢູ່ ຫາກໍໃຫຍ່ປີນີ້. ດຽວນ້ອງພາໄປເຮັດຫຍັງ? ນ້ອງນາງ ພາໄປຂາຍ. ພາໄປຂາຍ ໄດ້ເງິນລະປັນອ້າຍແດ່ເດີ ປັນອ້າຍແດ່ ເຫັນວ່າກໍໄດ້. ສາວຜ່າໝາກກະບົກ ເບິ່ງອ້າຍຜ່າເບິ່ງດູ ເປັນຢູ່ບໍ່? ເບິ່ງດູ ເປັນຢູ່ບໍ່ ຜ່າໝາກກະບົກນີ້? ເບິ່ງ ສອນອ້າຍແດ່ ເບິ່ງ ຈັບມືສອນໄດ້ບໍ່? ເອົາຕົວໃດ? ເບິ່ງອາຈານມີຜ່າໝາກກະບົກບາດນີ້. ເຈົ້າເຫັນບໍ່ມືອ້າຍນີ້? ມັນເປັນຫຍັງນີ້? ເອົາ ຜ່າຖືກ ແນ່ນອນແລ້ວ ກໍຍ້ອນໝາກກະບົກນີ້ແຫຼະ ມັນເຮັດອັນນີ້ນີ້ ມັນເຮັດອັນນີ້. ປ້າ ຜ່າລາວເຂົ້າແຮງ ຊິກ້າບໍ່ຮື. ອໍ ເບິ່ງດູນີ້ ນີ້ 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 ນິ້ວນີ້ ມັນຍັງອັນນັ້ນຢູ່ເດ້. ໄປຂົ້ວປັນກິນໄດ້ບໍ່ນີ້? ຂົ້ວແຊບບໍ່? ໝາກເມີນັ້ນນີ້ມັນບໍ່ຢາກແຊບ ມັນບໍ່ຢາກ ມັນແບບວ່າມັນບໍ່ແຫ້ງເນາະ. ມັນບໍ່ ມັນປຽກໆຢູ່. ຂົ້ວມັນ ກໍໜ້າແຫ້ງເນາະ. ແຊ່ນ້ຳມັນຜ່າງ່າຍເດ້ເບິ່ງ. ແຊ່ນ້ຳບໍ່ນີ້? ໂອ້ ສາວຜາດ່າງບໍ່ນີ້? ໃສ່ທີມງານ ສາວບ້ານຜາດ່າງ. ຜາດ່າງໜ້າບອນໜ້າທົນ. ຈັກໄປໃສລະ ສອງຄົນເຂົາເຈົ້າໄປທາງຫາດ. ເບິ່ງເພິ່ນທົດລອງນີ້ ຊິໄດ້ມືໃໝ່ບໍ່ນີ້? ໃສວ່າ ເຂົ້າອີ່ຫຼີນີ້. ໂຕນັ້ນບໍ່ຜ່ານເດີ ຜ່ານອັນນັ້ນເດີ. ຮະ? ບໍ່ຜ່ານຫວາ? ໂອ້ ຕາຍ ຕາຍແລ້ວ ຢູ່ໃສລະບັດນີ້? ໂອ້ຍ ຢູ່ໃສແນວເນາະບັດນີ້ເນາະ? ເອົາໄວ້ຫັ້ນກໍໄດ້ ບໍ່ຜ່ານເດີ ນັ້ນໆເດີ. ໂອ້ ແນວນີ້ບໍ່ຜ່ານຫວາ? ມາຮຽນແດ່. ໂອ້ ເຂົາບໍ່ເອົາບໍ່? ຮຽນໃຫ້ອ້າຍແດ່. ໂອ້ ອ້າຍລະເຄີຍຜ່າກິນແນວນີ້ເນາະ. ອັນນັ້ນຜ່າກິນຖືກ. ອັນນີ້ເກັບໄວ້ເດີ ເອົາໄວ້ ອັນ ຄັນວ່າມັນເປັນອັນນີ້ ເອົາໄວ້ຕ້ອນອ້າຍກໍໄດ້ເດີ. ຄັນມັນບໍ່ຜ່ານຂາຍນະ ມັນຕົກເກຣດ ເອົາໄວ້ຕ້ອນກໍໄດ້ ຕ້ອນນະ. ສາວນາງ ເຈົ້າອີ່ຫຼີບໍ່ແຊັດຫາອ້າຍຫະ? ໂດຍ. ຍ້ອນຫຍັງເຈົ້າຈຶ່ງແຊັດຫາອ້າຍ? ໂອ້ຍ ຄັກໆໆ ຢາກເບິ່ງຕົວຈິງໄງ ຢາກເບິ່ງຕົວຈິງ ເບິ່ງເຂົາຫຼໍ່ແລ້ວ ຄັນເຫັນມັນກໍຫຼໍ່ແລ້ວແຫຼະ. ອ້າຍຫຼໍ່ບໍ່? ຫຼໍ່ ສະໄຕ ຫຼໍ່ ຫຼໍ່ສະໄຕຂອງອ້າຍເນາະ. ຜິດຫວັງບໍ່? ຜິດຫວັງບໍ່ ຊິໃຫ້ໄດ້ເຫັນຕົວຈິງ ເນາະ ຢາກເຫັນຕົວຈິງເນາະ. ເຄີຍເຫັນອ້າຍຢູ່ບໍ່? ເຄີຍເຫັນອ້າຍຢູ່ໃສ? ບໍ່ເຄີຍ. ແລ້ວຮູ້ຈັກອ້າຍຢູ່ໃສຊັ້ນນະ? ເຟສບຸກ ອ້າຍສຳພາດ. ໂອ້ ສຳພາດ ສຳພາດໃຜ? ສາວບັນຍາງແລ່ນນະບໍ່? ແມ່ນບໍ່? ແມ່ນບໍ່? ຕອນສາວບັນຍາງອັນນຸ່ງສິ້ນແລ່ນນະບໍ່? ບໍ່. ນ້ອງວິວາຫັ້ນນະ. ອໍ ນ້ອງວິວາ ໃກ້ໆນີ້. ໂອ້ ແນວນີ້ຜ່ານບໍ່? ຜ່ານ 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 ອັນນີ້ເນາະ ກໍໄດ້ແຕ່ເປັນຄົນຜ່ານທາງຫັ້ນແຫຼ້ວ ເປັນຄົນໃນໃຈເຂົາບໍ່ໄດ້ດອກ. ອ້າວ ແจ๋ວ ແจ๋ວ ແจ๋ວ. ບ້ານເຈົ້າລົມແຮງບໍ່? ກໍລົມ ລົມຢູ່ເນາະ ມີແຕ່ລົມບໍ່ມີຄົບແມ່ນບໍ່? ເຈົ້າວ່າຊິຍາດອ້າຍເວົ້າແມ່ນບໍ່? ແຕ່ບໍ່ທັນອ້າຍດອກ ອ້າຍຮູ້ໝົດແລ້ວ. ມີສິດແຄ່ລົມບໍ່ໄດ້ຄົບ. ອ້າຍຮູ້ແລ້ວນະ ແຕ່ເຈົ້າຊິເວົ້າຫຍັງ. ໃສເຈົ້າເວົ້າວ່າມີໄກ່ຢູ່ເຮືອນເຮົາບັກຫຼາຍໆ ເອົາມາຕົ້ມມັນອ້າຍກິນ. ບໍ່ມີ. ຫຶ? ບໍ່ມີ. ແມ່ນຊະບໍ່? ບໍ່ແມ່ນເຮົາເຂົ້າໃຈຜິດບໍ່? ບໍ່ ບໍ່ຊັ້ນລະກິນໄຂ່ມັນ. ມີໄກ່ ມີໄກ່. ໄກ່ເຈົ້າຖືພາບໍ່? ບໍ່ ນ້ອງນາງ ໄກ່ເຈົ້າຖືພາບໍ່? ມາຢູ່ໃກ້ໆອ້າຍເລີຍນະ ປານນັ້ນແຊັດຫາຈົນວ່າ ຮູ້ບໍ່? ຢູ່ໃກ້ແລ້ວຢ່າລືມ ອ້າຍວ່າຊິໄປຫາສາວຂັນແກ້ວ ແຕ່ອ້າຍກໍຖິ້ມສາວຂັນແກ້ວມາ ສາວຂັນແກ້ວອົກຫັກລະ. ສາວຂັນແກ້ວລໍເກີ້. ຍ້ອນເຈົ້າເດ້ນີ້ນະ ອ້າຍມານີ້ ມາແລ້ວລະບໍ່ປາກບໍ່ເວົ້າຫຍັງເລີຍ. ໂອ້ຍ ປາກໃສ່ກ້ອງແດ່. ອາຍໝົດ ອາຍເບິດ ເຫຼືອແຕ່ບໍ່ອາຍ. ໄປພາອ້າຍເລາະບ້ານແດ່. ໄປເລາະເບິ່ງບ້ານແດ່ໄປ. ມາ ໄປ ສາວຜາດ່າງ ພາອ້າຍເລາະເບິ່ງແດ່ວ່າຈຸດໃດເປັນຈຸດໃດ ໃຊ້ນ້ຳຫຍັງຢູ່ບ້ານເຮົາ ໄປເບິ່ງໄປ. ໂອເຄ ລຸກຂຶ້ນມາ ຢືນ. ເອົາ ຢືນ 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 ຢືນ. ໂອເຄ ລູກ ຢືມແດ່ເດີ ຢືມລູກສາວເຈົ້າແດ່ເດີ. ໄປໂລດ. ເອົາໄປເລີຍໄດ້ບາດນີ້ ໄດ້ ໄປ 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 ໄປ. ບໍ່ໄປ ບໍ່ໄປເລີຍ. ໃສ ຈຸດ ໄປແລ້ວກັບ. ໃຊ້ນ້ຳຫຍັງ ຢູ່ບ້ານນີ້ໃຊ້ນ້ຳຫຍັງ? ນ້ຳສ້າງ. ໃຊ້ນ້ຳສ້າງ ນ້ຳສ້າງພໍ່ແມ່ຂຸດເອງບໍ່? ແມ່ນ. ມີໄຟຟ້າລຽບຮ້ອຍ. ເຮັດຫຍັງສ່ວນຫຼາຍ ພວກນ້ອງເຮັດຫຍັງ? ໄດ້ເຮັດອັນນັ້ນບໍ່? ເຮັດ ອໍ ເຮັດສວນຢາບໍ່ ຢູ່ບ້ານເຮົາ? ບໍ່ໄດ້ເຮັດເນາະ ມີແຕ່ສານຊາດເຕີຍຂາຍ. ສານເປັນບໍ່? ໄປ ມີຜູ້ສາວອີກບໍ່? ໃສ ໄປ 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 ໄປບຸໝູ່ເລີຍໄປ ໄປ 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 ໄປຫາເລີຍ ໄປຫາເລີຍໄປ. ໂອ້ ເພິ່ນໄລ່ໜີແລ້ວ. ໂອ້ ເຈົ້າແລ່ນເລີຍບໍ່ນີ້ນະ? ຕຳຫົວເລີຍ. ເອົາ ພີ່ນ້ອງ ດຽວໃຫ້ນ້ອງໆສາວຜາດ່າງພາເລາະເບິ່ງບ້ານ. ຕ້ອງອະທິບາຍໄດ໋ ໃສໂຮງຮຽນຢູ່ໃສ? ພາໄປໂຮງຮຽນແດ່ ພາໄປເບິ່ງໂຮງຮຽນແດ່ ໂຮງຮຽນນ້ອງໆເພິ່ນ. ດຽວໄປເບິ່ງໂຮງຮຽນເພິ່ນເນາະ.